ສະບາຍດີຊ່າງ. ສະບາຍດີ ສະບາຍດີເດີ ນີ້ທຸກຄົນ ສັນຍາເພິ່ນເນາະ. ໂດຍ ອັນນີ້ກໍຄືຊ່ອງບ່າວບົວເນາະ. ໂດຍ ບ່າວບົວບ້ານນາບໍ່? ໂດຍ ເຮັດຄືກັນ. ເຮັດຢູທູບເນາະ. ແມ່ນ. ບ່າວບົວບ້ານນາ. ມື້ນີ້ເຮົາຊິມາຕັດຜົມໃຫ້ນ້ອງເບີຍເພິ່ນເນາະ. ໂອ້ ໂດຍ ໂດຍ ໂດຍ. ຕັດຟຣີເລີຍມື້ນີ້. ຕັດຟຣີເລີຍ. ໂດຍ. ຕັດຟຣີ. ແມ່ນ. ຝາກເຂົ້າໄປຕິດຕາມເພິ່ນເດີ ຊ່ອງຢູທູບບ່າວບົວບ້ານນາພີ່ນ້ອງ. ແມ່ນ. ເພາະວ່າຍັງບໍ່ມີຕັງໝຸນເນາະ ຊ່າງບົວເນາະ. ແມ່ນ ເພາະວ່າຕັງໝຸນກໍຄ່ອນຂ້າງຈະແພງ. ແພງ. ແມ່ນ ກໍປະມານ 6000 7000. 7000 ບາດພຸ້ນນະ. ແມ່ນ. ໂອ້ ແມ່ນໄດ໋ ແພງໄດ໋. ໂອ້ ແມ່ນຢູ່ ແມ່ນຢູ່. ຕ້ອງໄດ້ ແກມີງົບແດ່ເນາະ. ແມ່ນ ເຮົາ ຄ່ອຍເປັນຄ່ອຍໄປ ທຶນໜ້ອຍ. ອັນເຮົາຢາກຖາມບ່າວພອນນີ້ ບ່າວພອນ ອັນຄືທາງນ້ອງເພິ່ນນີ້ ເຈົ້າວ່າຢາກໃຫ້ຕັດຊົງແບບໃດ? ກໍລອງຊົງ ກໍລອງຊົງສັ້ນໆນີ້ແຫຼະເນາະ. ລອງຊົງສັ້ນ ຈອນບາງບ້ານເຮົາເອີ້ນ. ຊົງສັ້ນເລີຍເນາະ. ຊົງນັກຮຽນ. ແມ່ນ. ສັ້ນໆເລີຍ. ແຕ່ບໍ່ເອົາແບ່ງແບບນີ້ເດີຈັນເດີ. ລອງຊົງລະແມ່ນໆແຫຼະນະ. ເອົາມາແບບໃດ? ບໍ່ເອົາແບບວ່າຂີດໃຫ້ນ້ອງ. ບໍ່ເອົາເນາະ ມີແຕ່ການເຂົ້າຮຽບຮ້ອຍ. ໂດຍ ເອົາແບບນັ້ນແຫຼະທຸກຄົນ. ເອົາຊົງຈອນບາງ ຫຼືວ່າລອງຊົງສັ້ນ. ເອົາຊົງສັ້ນເນາະ. ລອງຊົງສັ້ນ ພາສາໄທເພິ່ນເອີ້ນລອງຊົງສັ້ນ. ຫຼືວ່າເອົາແບບນີ້ບໍ່ ບ່າວພອນ? ນີ້ ຈອນແບບນັກຮຽນນີ້. ລອງຊົງສັ້ນເຂົາເອີ້ນ. ຊົງຜົມລາວຖືກຢູ່. ຖືກຢູ່ເນາະ. ໄດ້ ໄດ້. ເອົາແບບນັ້ນ. ດຽວເຮົາຊິຈັດໃຫ້ພີ່ນ້ອງ. ເບິ່ງກັນພີ່ນ້ອງ ມັນອອກມາຊິຫຼໍ່ບໍ່ເນາະ ນ້ອງອາເວີຍ. ຕັດແລ້ວຈະລົງເລີຍ ບໍ່ຈື່ເລີຍ. ເອົາແບບຫຼໍ່ໆເລີຍເນາະ. ເນາະ ໂອເຄເນາະທຸກຄົນເນາະ ບ່າວຫຼ້າກໍພາທີມງານ ບ່າວສັນຍາ ບ່າວພອນ ສະຕູດິໂອ ສະບາຍດີເດີ ສະບາຍດີ. ມື້ນີ້ເຮົາກໍ ດີບໍ່ລະ? ໂດຍ ສະບາຍດີ ສະບາຍດີ. ເອົ້າ ສະບາຍດີທາງຊ່າງຕັດຜົມ. ສະບາຍດີ. ລືມຊື່ເພິ່ນເລີຍ. ສະບາຍດີຊ່າງຕັດຜົມ. ຝາກຫາແດ່ເດີພີ່ນ້ອງເນາະ. ໂດຍ ສະບາຍດີ ຊ່າງບົວ. ເດ້ ເພິ່ນກໍມີຊື່ເພິ່ນຢູ່ເນາະພີ່ນ້ອງ ເນາະ. ຊ່າງບົວ. ມີງົບເຮັດປ້າຍແລ້ວນີ້. ໂດຍ ຕັງກໍຍັງເດ້. ໂອ້ ຕັງກໍຍັງອີກ. ແມ່ນ ຍັງເນາະ ນີ້ເບິ່ງນີ້ ຕັງນາງກໍຍັງບໍ່ທັນເລີຍ. ບ່າວບົວບ້ານນາ. ເອົາ ສະບາຍດີອີກທີໜຶ່ງ. ສະບາຍດີ. ສະບາຍດີ ສະບາຍດີເນາະ. ສະບາຍດີອາເບີຍ. ສະບາຍດີ. ພີ່ນ້ອງເອີຍ ດີໃຈບໍ່ ຊິໄດ້ຕັດຜົມແຫຼະ? ໂອ້ ເອົາ ສະບາຍດີຊ່າງ. ສະບາຍດີ ສະບາຍດີເດີ ນີ້ທຸກຄົນ ສັນຍາເພິ່ນເນາະ. ໂດຍ ອັນນີ້ກໍຄືຊ່ອງບ່າວບົວເນາະ. ໂດຍ ບ່າວບົວບ້ານນາບໍ່? ໂດຍ ເຮັດຄືກັນ. ເຮັດຢູທູບເນາະ. ແມ່ນ. ບ່າວບົວບ້ານນາ. ມື້ນີ້ເຮົາຊິມາຕັດຜົມໃຫ້ນ້ອງເບີຍເພິ່ນເນາະ. ໂອ້ ໂດຍ ໂດຍ ໂດຍ. ຕັດຟຣີເລີຍມື້ນີ້. ຕັດຟຣີເລີຍ. ໂດຍ. ຕັດຟຣີ. ແມ່ນ. ຝາກເຂົ້າໄປຕິດຕາມເພິ່ນເດີ ຊ່ອງຢູທູບບ່າວບົວບ້ານນາພີ່ນ້ອງ. ແມ່ນ ທຸກຄົນເນາະ. ເອົ້າ ໂດຍ ເພິ່ນກະຕັດ ອັນມີນ້ຳໃຈຕັດຜົມໃຫ້ທາງນ້ອງເບີຍພີ. ເພາະວ່າກະ ເອົາຊົງຫຍັງວະນີ້? ຮະ? ຊິເອົາຊົງຫຍັງ? ຊິເອົາຊົງຫຍັງ? ເອົາຊົງຫຍັງ? ແລ້ວແຕ່ລູກຄ້າເນາະ. ແມ່ນລະບໍ່? ແລ້ວແຕ່ບ່າວບົວເລີຍ. ຕາມປ້າຍເລືອກເລີຍ. ເລືອກຕາມປ້າຍດູ ປ້າຍທຸກຄົນເນາະ. ຈະຫຼໍ່ເນາະ. ແມ່ນເນາະບ່າວພອນ? ກໍໜ້າຈະເປັນ ແຕ່ເຮົາບໍ່ຢາກໃຫ້ແບ່ງຄືບ່າວສັນຍານີ້ໄດ໋ ບໍ່ເອົາໄດ໋. ແມ່ນບໍ່ບ່າວພອນ? ມັນຊິບໍ່ງາມ ມັນຊິບໍ່ງາມ. ໃຫ້ເພິ່ນເນາະ ເພິ່ນມາຢ້ຽມຢາມຊ່າງບົວ. ໂດຍ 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 ໂດຍ. ອັນນີ້ກໍຄື ສະບາຍດີ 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 ສະບາຍດີ. ແລ້ວກໍອ້າຍ ວາລາ ວາລາ ໂດຍ ສາຍບຸນຄຸນນະທຳ ສາຍບຸນເພິ່ນມາຢ້ຽມຢາມ ໂດຍ ແລະກະມີສອງຊ່ອງນຳ ບ່າວຫຼ້າວິຖີລາວຊ່ອງໜຶ່ງເນາະ. ຈັ່ງໃດກໍ ໂອເຄ ຝາກຕິດຕາມແດ່ເດີທາງຊ່າງບົວ ໂດຍ ໂດຍ ພີ່ນ້ອງ ໂດຍ ແລ້ວວ່າຝາກຮ້ານຊ່າງບົວແດ່ເດີພີ່ນ້ອງເນາະ. ຮ້ານເພິ່ນກໍຍັງບໍ່ທັນມີງົບເນາະ. ຍັງບໍ່ທັນມີງົບ ຕັງນັ່ງ ກໍຍິນດີ ຕັງນັ່ງທຸກຄົນເນາະ ເພາະວ່າຍັງບໍ່ມີຕັງໝຸນເນາະ ຊ່າງບົວເນາະ. ແມ່ນ ເພາະວ່າຕັງໝຸນກໍຄ່ອນຂ້າງຈະແພງ. ແພງ. ແມ່ນ ກໍປະມານ 6000 7000. 7000 ບາດພຸ້ນນະ. ແມ່ນ. ໂອ້ ແມ່ນໄດ໋ ແພງໄດ໋. ໂອ້ ແມ່ນຢູ່ ແມ່ນຢູ່. ຕ້ອງໄດ້ ແກມີງົບແດ່ເນາະ. ແມ່ນ ເຮົາ ຄ່ອຍເປັນຄ່ອຍໄປ ທຶນໜ້ອຍ. ອັນເຮົາຢາກຖາມບ່າວພອນນີ້ ບ່າວພອນ ອັນຄືທາງນ້ອງເພິ່ນນີ້ ເຈົ້າວ່າຢາກໃຫ້ຕັດຊົງແບບໃດ? ກໍລອງຊົງສັ້ນໆນີ້ແຫຼະເນາະ. ລອງຊົງສັ້ນ ຈອນບາງບ້ານເຮົາເອີ້ນ. ຊົງສັ້ນເລີຍເນາະ. ຊົງນັກຮຽນ. ແມ່ນ. ຊົງສັ້ນເລີຍ. ແຕ່ບໍ່ເອົາແບ່ງແບບນີ້ເດີຈັນເດີ. ລອງຊົງລະແມ່ນໆແຫຼະນະ. ເອົາມາແບບໃດ? ບໍ່ເອົາແບບວ່າຂີດໃຫ້ນ້ອງ. ບໍ່ເອົາເນາະ ມີແຕ່ການເຂົ້າຮຽບຮ້ອຍ. ໂດຍ ເອົາແບບນັ້ນແຫຼະທຸກຄົນ. ເອົາຊົງຈອນບາງ ຫຼືວ່າລອງຊົງສັ້ນ. ເອົາຊົງສັ້ນເນາະ. ລອງຊົງສັ້ນ ພາສາໄທເພິ່ນເອີ້ນລອງຊົງສັ້ນ. ຫຼືວ່າເອົາແບບນີ້ບໍ່ ບ່າວພອນ? ນີ້ ຕອນແບບນັກຮຽນນີ້ ເອີ ລອກຊົງສັ້ນເຂົາເອີ້ນນະ ຊົງຜົມລາວຖືກຢູ່ ຖືກຢູ່ເນາະ ໄດ້ ໄດ້ ເອົາແບບນັ້ນ ດຽວເຮົາຊິຈັດໃຫ້ພີ່ນ້ອງ ເບິ່ງກັນພີ່ນ້ອງ ມັນອອກມາຊິຫຼໍ່ບໍ່ເນາະ ນ້ອງອາເວີຍ ຕັດແລ້ວຈະລົງເລີຍ ບໍ່ຈື່ເລີຍ ເອົາແບບຫຼໍ່ໆເລີຍເນາະ ໃສ່ວີອັນນີ້ເອົາຫຼໍ່ໆ ຫັ້ນເດ້ ຊ່ອງຢູທູບເພິ່ນກໍປັກໝຸດໄວ້ຢູ່ທຸກຄົນເນາະ ນີ້ໆ ບ່າວບົວບ້ານນາ ຈັ່ງໃດກໍຝາກຮ້ານແດ່ເດີພີ່ນ້ອງເນາະ ຮ້ານກໍຍັງ ອຸປະກອນຍັງບໍ່ຫຼາຍພີ່ນ້ອງ ແມ່ນ ເປີດຮ້ານໄດ້ຈັກປີແລ້ວ? ປະມານ ປີ ຍັງບໍ່ ຍັງບໍ່ຮອດປີເນາະ ຍັງບໍ່ຮອດປີ ໂອ້ ໂດຍໆ ຮອດບໍ່ ປະມານຈັກ 7-8 ເດືອນ ຮອດແລ້ວ ປະມານນັ້ນແຫຼະ ແຕ່ເຮັດຮ້ານນີ້ກໍຖືວ່າເບິດຫຼາຍລ້ານເຕີບເນາະ ແມ່ນ ປະມານຈັກລ້ານຄິດວ່າ? 10 ປາຍ ປະມານ 10 ປາຍລ້ານແຫຼະ 10 ປາຍລ້ານ ດຽວພາໄປເບິ່ງ 10 ປາຍລ້ານ ພີ່ນ້ອງ ໄດ້ປະມານ ນ້ອຍໆນີ້ 10 ປາຍລ້ານ ຫຼາຍເຕີບ ເພາະວ່າເຮົາເຮັດເອງບໍ່ເປັນເດ້ ຈ້າງເຂົາ ທຸກຄົນເນາະ ເພິ່ນຈະເຮັດແບບຊົງນັກຮຽນເນາະ ກໍວ່າແມ່ນເນາະ ຊົງນັກຮຽນ ເອົາແບບສັ້ນໆເລີຍເນາະ ຖືວ່າ ເອົາແບບສັ້ນໆເລີຍ ສັ້ນໆ ແລ້ວດຽວຈັດ ຊົງນັກຮຽນນະ ວ່າບໍ່ແມ່ນ ບໍ່ແມ່ນຊົງນັກຮຽນຫັ້ນເດ້ ຫັ້ນເພິ່ນຂຽນວ່າອັນ ຈອນບາງ ຈອນບາງ ເອີ ຈອນບາງ ນັກຮຽນນະ ຄົນລາວຮ້ອງຈອນບາງ ແມ່ນ ແຕ່ເຮົາກະບໍ່ເຄີຍ ເອົາ ພີ່ນ້ອງເອີຍ ເບິ່ງກ່ອນ ຈອນບາງ ລາວຍັງເປັນເດັກນ້ອຍຢູ່ເດ້ ອາຍຸ 14 ຜູ້ທີ່ເຊົ່າກັບຊົງນີ້ ແມ່ນ ໂອ້ຍ ຈົ່ງຜົມຍາວບໍ່ໄດ້ ເອີ ຮ້ອນໆ ບໍ່ມີໄຟແບບ ອຶດອັດເນາະ ໂດຍ ແທ້ໂຫຼນບໍ່ໄດ້ບໍ່ວະ ຊ່າງ ຫຍອກນ້ອງອາເບີຍ ເອົາແບບນັ້ນເລີຍບໍ່ ບໍ່ລະ ຊິແທ້ໃຫ້ ບໍ່ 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 ຊິແທ້ໂຫຼນໃຫ້ນ້ອງອາເບີຍບໍ່ ເວົ້າມາທຸກຄົນ ເວົ້າລາວເວົ້າຫຍອກເນາະ ໜາເນາະ ໜາ ຕັດເອງໄດ໋ ຊ່າງບົວນີ້ ຕັດເອງ ເພາະວ່າເພິ່ນບອກບ່າວສັນຍາແລ້ວວ່າ ອັນ ບໍ່ມີໃຜຕັດຜົມໃຫ້ ໃຫ້ໃຜຕັດໃຫ້ໃຜກໍບໍ່ຕັດນະ ເພາະວ່າເຮົາບໍ່ມີເງິນ ເນາະ ອັນ ຊິຖາມ ແຕ່ກ່ອນນະ ນ້ອງເຂົາເຄີຍອັນໃດໆ ພໍ່ຍ່າ ແຕ່ກ່ອນນະນ້ອງເຄີຍຕັດເອງໄດ໋ນີ້ ຊົງອັນນີ້ ໂດຍ ອີ່ຫຼີບໍ່? ເອົາ ເວົ້າໃຫ້ອ້າຍຟັງເບິ່ງດູ ໄປຕັດເອງຢູ່ ຕັດເອງບໍ່ ຊົງອັນນີ້ແຕ່ກີ້? ຕັດເອງ ບໍ່ມີໃຜຕັດໃຫ້ບໍ່? ບໍ່ ແຕ່ກີ້ຜົມນີ້ຍາວບໍ່? ຍາວ ພຽງຄໍ ໂອ້ ພຽງຄໍເລີຍບໍ່? ແມ່ນ ຈະເປັນໂຈນປ່າເລີຍເນາະ ໂອ້ ພຽງຄໍບໍ່? ອໍ ມັນກໍໄດ້ອອກພຽງຄໍດອກ ເອີ ແຕ່ກີ້ຕັດເອງ ແມ່ນ ພີ່ນ້ອງເອີຍ ແຕ່ຕອນນີ້ເລີ່ມຊິຫຼໍ່ແລ້ວເດ້ທຸກຄົນ ສັ້ນຫຼາຍກໍບໍ່ງາມເທິງໆ ຊ່າງບົວເນາະ ເອົາແບບທຳມະດາເນາະ ທຳມະດາ ແຕ່ວ່າ ໂອ້ ເລີ່ມຫຼໍ່ແລ້ວ ຜູ້ສາວເຫັນນີ້ຊິຍິ້ມເປີຍໆແລ້ວແຫຼະ ອັນນີ້ ເວົ້າຫຍອກນ້ອງເພິ່ນ ຢາກໄປຫາຕັດຜົມນຳຊາວບ້ານ ຊາວບ້ານບໍ່ຕັດຜົມໃຫ້ ບໍ່ພອນ ແມ່ນບໍ່? ແມ່ນ ເພາະວ່າເຮົາບໍ່ມີເງິນຈ້າງເພິ່ນ ເຂົາບໍ່ຕັດໃຫ້ຈັກດີ້ອີ່ຫຼີບໍ່ນ້ອງ? ບໍ່ເວີຍ ເພິ່ນເວົ້າວ່າອັນ ໂດຍ ເຂົາເໝັນຫົວ ບໍ່ມີອັນຢາ ສະຫົວ ເດ້ບໍ່ລະ ບໍ່ໄດ້ສະຫົວຈັກເທື່ອບໍ່ແຕ່ກີ້ຮະ? ເພາະ ຄືກັນ ເຫິງໆ ເທື່ອໜຶ່ງ ເອີ ດົນໆ ເປັນປີສອງປີແຫຼະເນາະ ອໍ ດົນໆ ເທື່ອໜຶ່ງ 3 ເດືອນສະເທື່ອໜຶ່ງ 3 ເດືອນ 3 ເດືອນສະເທື່ອໜຶ່ງ ເອີ ມີເງິນເນາະ ຈັ່ງໄດ້ໄປສະຜົມເນາະ ອັນນີ້ນ້ອງນະຍັງຢູ່ໄດ້ສ່ຳນີ້ ຊ່າງບົວ ຄືບ່າວສັນຍານີ້ຈັກຊິເປັນແນວໃດ ເອົ້າ ເພາະວ່າພໍ່ແມ່ບໍ່ມີເດ້ ແມ່ນ ນອນໃນຕົ້ນໄມ້ ປ້າ ຊີວິດລາວເນາະ ບໍ່ທຳມະດາ ສູ້ຊີວິດແຮງ ໂດຍ ຕອນນີ້ກໍເລີ່ມຊິຫຼໍ່ແລ້ວແຫຼະ ຄວາມຝັນຂອງເພິ່ນເລີ່ມຊິເປັນຈິງແລ້ວແຫຼະ ກາຍເປັນໜຸ່ມຫຼໍ່ ແມ່ນ FC ຫຼາຍໆທ່ານກໍຢາກເບິ່ງຊົງຜົມນ້ອງອາເບີຍ ວ່າກັບນ້ອງສາຍຝົນຕັດແຕ່ກີ້ຫັ້ນ ໃຜຊິຫຼໍ່ກວ່າກັນເນາະ ແຕ່ວ່າສາຍຝົນກໍຫຼໍ່ພໍແລ້ວເນາະ ບໍ່ລະເນາະ ໂດຍ ໂດຍ ມາພໍອາເບີຍນີ້ ໂອ້ຍ ແຮງຫຼໍ່ກວ່າຫັ້ນອີກ ຊ່າງບົວນີ້ ຄັນມີທີ່ດິນຢູ່ໃກ້ຕຶກຊຸມເນາະ ແມ່ນ ແຖວຕະຫຼາດຫັ້ນໜ້າຈະໂອເຄໄດ໋ ແມ່ນຄັກ ທາງນີ້ເພາະວ່າອັນຄົນທ່ຽວອັນຕະຫຼາດແລະເຂົາຊິບໍ່ມາຕັດ ແມ່ນ ເຂົາບໍ່ຈັກເດ້ ອັນນີ້ເຂົາເຫັນຫັ້ນ ເອີ ຊ່າງຕັດຜົມ ໃຜກໍຢາກແວະ ແມ່ນບໍ່ ບໍ່ພອນ? ແຕ່ວ່າເບິດໃນຕຶກຊຸມນີ້ມີຮ້ານເປັນຄົນດຽວນີ້ບໍ່? ແມ່ນ ໂອ້ ສະເພາະແລ້ວຄົນມາຕັດຫຼາຍຢູ່ເນາະ. ຖືວ່າໄດ້ຢູ່. ແມ່ນເລີຍ. ເປີດຄືກັນ ກຳລັງເຮັດໜັງ. ໂດຍ ໂດຍ ໂດຍ. ໄວລຸ້ນກໍມາຫຼາຍເລີຍເນາະ. ມາແລ້ວ. ເໝາະໄດ໋ ຊົງຜົມແບບນີ້ເໝາະ. ເຂົ້າກັນຢູ່ເນາະ ເຂົ້າກັບໜ້າຢູ່. ເຂົ້າກັບໜ້າລາວ. ຜົມຍາວຢູ່ເນາະ. ຍາວ ບໍ່ໄດ້ຕັດດົນເດ້. ໃຄແຕ່ມີພັດລົມເນາະ ຮ້ານເພິ່ນ. ໂດຍ. ບໍ່ມີຮ້ອນ. ເຢັນຢູ່. ບໍ່ໄດ້ເລີຍ. ເອົາຕິດຕາມຄວາມຫຼໍ່ຂອງນ້ອງອາເບີເດີພີ່ນ້ອງ. ວ່າຊິສ່ຳໃດເນາະ. ຍັງບໍ່ຕົ້ນໄດ. ຊົງນີ້ງ່າຍເນາະຊ່າງເນາະ. ຮະ? ວ່າຊົງນີ້ເຮັດງ່າຍເນາະ. ຊົງນີ້ ງ່າຍສຳລັບຊ່າງ ຄັນວ່າບ່າວຫຼ້າຕັດນີ້ຄືຊິບໍ່ເປັນແນວນີ້ ວ່າ. ອໍ ເຮົາຄິດພາບອອກຢູ່ດອກວ່າຊົງອັນມັນເປັນແບບນີ້ນະ ຕັດໄດ້ຢູ່ ໄດ້. ເອົາຊ່າງບົວໃຫ້ເພິ່ນເຮັດດູຈັກບາດ. ເອົາ ພີ່ນ້ອງເອີຍ ເວົ້າຫຍອກເວົ້າຫົວກັນເດີ ພີ່ນ້ອງເອີຍ. ຫົວໜຶ່ງກໍໃຊ້ເວລາຢູ່ປະມານຮອດບໍ່ 20 ນາທີ? ແມ່ນ 10 ປາຍ 20 ແລ້ວແຕ່ຊົງ ຊົງຄວາມຍາວ. ອັນນີ້ມັນຢູ່ທີ່ເວົ້າງ່າຍໆວ່າ ຢູ່ທີ່ຊົງ ຈະຕັດຊົງຜົມແບບໃດ. ຊົງແບບງ່າຍກໍງ່າຍເນາະ ຊ່າງບົວ ຊົງແບບຍາກກໍຍາກ. ງ່າຍທີ່ສຸດສຳລັບບ່າວສັນຍາເຄີຍຕັດແຕ່ກີ້ ຄືຊົງນັກຮຽນ ນັກຮຽນທີ່ເດັກນ້ອຍໆ ນັກຮຽນ ຊົງນັກຮຽນໄທເດ້ ຄືງ່າຍອີ່ຫຼີເນາະ ຊ່າງບົວເນາະ. ຈອນບາງ. ຢາກອັນ ຂີດເອົາໂລດ. ເຄີຍຕັດບໍ່? ເຄີຍຕັດຢູ່ ແຕ່ກີ້ກໍຕັດຜົມນີ້ແຫຼະ ແລ້ວກໍເຊົາ. ເປັນຫຍັງ? ໄປແບບນີ້ແລ້ວກໍເຊົາ. ແບບມັນບໍ່ມີຄວາມອິດສະຫຼະຫວາ ນັ້ນນະ. ມັນໄດ້ນັ່ງເຝົ້າຮ້ານແລ້ວເນາະ. ໂດຍ ອີກຢ່າງກັບບ້ານເມືອງເຮົາພັດຄົນຕັດຫຼາຍນະ ກໍເລີຍປ່ອຍເປັນໜ້າທີ່ຂອງເຂົາເຈົ້າຊະ. ຄົນຫຼາຍ ຕໍ່ໄປມັນກໍຈະຫຼາຍຂຶ້ນ ຫຼາຍຂຶ້ນເດ້. ແມ່ນ. ເພາະວ່າຕ່າງຄົນກໍຕ່າງຫາອາຊີບຫັ້ນນະ ອີ່ຫຍັງກໍຕ້ອງຫຼາຍກວ່າເກົ່າ. ສ້າງຄວາມອົດທົນ. ແມ່ນຢູ່. ປ້າ ແຕ່ຄົນຊົງນີ້ເນາະ ຈັກຊິວ່າຈັ່ງໃດເນາະ ຫຼໍ່ກວ່າເກົ່າຫຼາຍເທົ່າເລີຍ. ຊົງລາວນີ້ ແບບວ່າຈອນຕ່ຳກໍບໍ່ໄດ້ ມັນເຮັດຄືວຶງ ເອົາແບບໂຕສູງໆ ໃຫ້ມັນຫົວໜ້ອຍເດ້ ເພາະວ່າຜົມສີວ່າ. ຊ່າງລອງຖາມເພິ່ນດູ ແຕ່ກີ້ເພິ່ນຢູ່ຈັ່ງໃດ ມາຖາມເບິ່ງດູ ແຕ່ກີ້ຢູ່ຈັ່ງໃດ? ແຕ່ກີ້ຈະຢູ່ຈັ່ງໃດ? ໄອ້ເມລອນກັນເລີຍ ເພາະວ່າແບບຄືຄົນບໍ່ມີເຮືອນຢູ່ແລ້ວເນາະ ໄປແບບ ໂດຍ ສະໄຕແບບເລ່ລ່ອນໄປເລື້ອຍໆ. ແມ່ນ ໆ ໄປໃສກິນຫັ້ນ ໄດ້ຫຍັງກິນນັ້ນ. ແມ່ນ. ເພິ່ນເວົ້າວ່າແຕ່ກີ້ໄປຢູ່ໃນຖ້ຳໃນຫຍັງໃດ ນອນ ນອນໜ້າຝົນນະເດ້ ເພິ່ນວ່າໄປຢູ່ໃນຖ້ຳ ໄປຫຼົບຝົນ ບາງເທື່ອກໍຫຼົບໃນກອກ ອັນນ່າ ກົກໄມ້ລົ້ມພຸ້ນນະ ກົກໄມ້ເນີງ. ຢູ່ຜູ້ດຽວ ໄປຫາຢ່າງອື່ນ ເຂົາຊິບໍ່ວ່າກະຕ່າຍໜ້ອຍບໍ່? ຢູ່ຜູ້ດຽວ ຢູ່ຜູ້ດຽວ. ແມ່ນ. ເຂົາແບບ ເຂົາເຫັນເຂົາກໍໃຫ້ກິນເຂົ້າກິນນ້ຳຢູ່ບໍ່? ບາງຄົນກໍໃຫ້ ບາງຄົນກໍບໍ່ໃຫ້. ຊີວິດແບບວ່າບໍ່ມີໃຜເນາະ ມັນກໍຄ່ອນຂ້າງລຳບາກເນາະ. ໂອ້ ເປັນຫວັດອີ່ຫຼີທຸກຄົນເລີຍ ຫຼາຍມື້ແລ້ວເປັນຫວັດ. ຜົມນ້ອງເບີຍມັນຈະເປັນຜົມສີ ຫົວເພິ່ນມັນຈະເປັນຫົວປຸ້ມໆເນາະ. ຫົວປຸ້ມໆ ແຕ່ວ່າ ຖ້າວ່າຕັດນີ້ບໍ່ໄດ້ບໍ່? ມັນຈະ ຢາກເພິ່ງເບິ່ງ ຕັດຂາວລະ ເພາະວ່າຜົມສີແລ້ວ. ຄົນໄທເຂົາວ່າຍາກເລີຍຕັດຜົມສີ. ເປັນຫວັດຫຼາຍມື້ແລ້ວບໍ່ລະເອີຍ ແຕ່ຊິກິນຢາຫຍັງຈຶ່ງຊິດີ? ຫຼໍ່ຢູ່ເນາະ ຊ່າງບົວເນາະ. ໃຊ່ແລ້ວ ເນາະເບີຍ. ຄັກຢູ່. ເຈົ້າເມືອບ້ານເຂົາຊິບໍ່ຕື່ນບໍ່ນີ້? ບໍ່ຈັກເລີຍ. ເອົາເວີຍ ຄົນເກົ່າບໍ່ເຫັນແລ້ວ ມີແຕ່ຄົນໃໝ່ເດ້ບັດນີ້ເນາະ. ແມ່ນ. ເວົ້າງ່າຍໆວ່າເງາະປ່າ ແຕ່ກ່ອນນະເນາະ. ແຕ່ເກົ່າເງາະປ່າ ດຽວນີ້ອັນເພິ່ນແປງຮ່າງໃໝ່ແລ້ວທຸກຄົນ ແປງຮ່າງໃໝ່ ເປັນສັງທອງແລ້ວ. ແມ່ນ ສັງທອງ ເປັນສັງທອງແລ້ວ. ອອກເລືອດ. ປຸ້ນໄປອັນນັ້ນໄປພັດທະລຸງ. ໂທລະສັບຢູ່ໃນຫ້ອງນະ. ແມ່ນ. ຊຳຊຸງມັນຢາກຮ້ອນເປັນພິເສດ. ຄືຂ້ອຍຊຳຊຸງນັ້ນ ຮ້ອນທຳມະດາ. ໂທລະສັບບ່າວພອນກໍຖ່າຍບໍ່ໄດ້ພີ່ນ້ອງເອີຍ ເອົ້າ ແຍ່ ພີ່ນ້ອງ ຖ່າຍກ້ອງຕໍ່ບໍ່ໄດ້. ອູ້ ປະມານ 50 ອົງສາ. ຮ້ອນ ຮ້ອນ ເອີ ໂທລະສັບຢາກແຕກ. ຕ້ອງລູບນ້ຳ. ລູບນ້ຳ. ລູບ ບໍ່ ລູບຫຼັງມັນຊື່ໆ. ລຸ້ນນີ້ກັນນ້ຳຢູ່ແລ້ວ ລຸ້ນ IP68 ເດ້ກັນນ້ຳ. ໂຕນີ້ບໍ່ກັນບໍ່? 23 Ultra ວ່າເປັນຊຳຊຸງ. ລຸ້ນດຽວກັນບໍ່ແມ່ນເກມ? ບໍ່ ໃຊ້ຊຳຊຸງທຳມະດາ ກາແລັກຊີທຳມະດາ. ໃກ້ຊິແລ້ວແລ້ວເນາະ ຊ່າງບົວ. ໃກ້ຊິແລ້ວແລ້ວ ຫຼໍ່ຈຽບ. ຜົມເສັ້ນໃຫຍ່ຈັ່ງຊີ້ ອັນ ຢາກງອກໄວໄດ໋. ແມ່ນ ຜົມ ແຕ່ວ່າຜົມແຂງເດ້ ຜົມແຂງ. ຜົມທີ່ນັ້ນງອກຄືຜົມບ່າວຫຼ້າຫະ. ຜົມຄົນຫຼໍ່ຊິ. ແມ່ນ. ແມ່ນ ກໍສ່ຳນີ້ແຫຼະ. ໃກ້ຊິສຳເລັດແລ້ວທຸກຄົນເອີຍ. ຜົມຊິ ແລ້ວແລ້ວເນາະບັດນີ້. ຮະ ຍັງຂີດເນາະ. ຂີດ ເກັບລາຍລະອຽດມັນຈັກໜ້ອຍ. ຂີດໂກນໜວດຊິບໍ່? ບໍ່ ຂີດອັນນັ້ນເດ້ ອັນ ເວົ້າງ່າຍໆວ່າເປັນຕີນເນາະ. ເອີ ກີດເນາະ ເຂົາກີດອອກ. ຂີດພາສາໄທ ພາສາລາວວ່າຂີດ. ກັນຂອບ ກັນຂອບເນາະ. ກັນຂອບ. ບ່າວໄຊໂພຕິກາໄປຕັດກະຊ່າງບໍ່ໄດ້ເງິນເນາະ. ໂດຍ ອັນນີ້ຄືກັນເລີຍ. ອັນນີ້ກະຊ່າງກໍບໍ່ໄດ້ເອົາເງິນ ພີ່ນ້ອງເອີຍເນາະ ບ່າວພອນ ໃຈດີເນາະ. ໂອ້ ເລີ່ມແລ້ວທຸກຄົນ ເລີ່ມຊິຫຼໍ່ຂຶ້ນກວ່າເກົ່າຫຼາຍເທົ່າແລ້ວນີ້. ມືເພິ່ນອ່ອນເນາະ. ຈັ່ງ ນວ່າຈັ່ງເຮົາຊິຖາມ ອັນທີມງານຢູທູບຫຼາຍຄົນເນາະວ່າ ອັນນ້ອງອາເບີຍໄປຢູ່ໃສເນາະ ເພາະວ່າອັນບໍ່ຄືອາເບີຍແລ້ວຕອນນີ້ໃດ໋ ຄັນໄປນອນໃນອັນຕົ້ນໄມ້ນີ້ຊິວ່າອາເບີຍຢູ່ບໍ່ແບບນີ້ເນາະ ຊິວ່າບໍ່ແມ່ນໃດ໋ ແມ່ນບໍ່ ສົມພອນ? ໂດຍ ເຫຼືອຂັ້ນຕອນສຸດທ້າຍເນາະ. ສະບັດໃຫ້ມັນເງົາກ່ອນ. ເປັນໃດ ຫຼໍ່ບໍ່ລາວ? ຫຼໍ່ ເພິ່ນວ່າຫຼໍ່ເດ້ທຸກຄົນເນາະ. ເມຍຊ່າງເພິ່ນຍັງຍ້ອງເລີຍ. ພັນລະຍາຂອງຊ່າງບົວເນາະ. ບ່າວສັນຍາພຸ້ນແຫຼະທຸກຄົນ ໃກ້ຊິຮອດສົງການ ກໍຊິໃຫ້ບ່າວບົວບອກວ່າ ຄັນນ້ອງອາເບີຍໄປຊິລືມໄດ້ນີ້ໃດ ສາຍຝົນຊິວ່າ ອັນ ໃຊ່ອາເບີຍມາຢູ່ບໍ່ ເພິ່ນວ່າ. ເອົາມາລີພີ່ນ້ອງເອີຍ. ເປັນໃດ ຄັກຢູ່ ຊິແລ້ວແລ້ວເນາະ ສ່ຳນີ້ເນາະ. ເຂົາເອີ້ນວ່າລອງຊົງອີ່ຫຍັງນີ້? ລອງຊົງ ສັ້ນ ສັ້ນ ຄັນສັ້ນກໍຊິສັ້ນກວ່ານີ້ອີກ ແຕ່ວ່າ ໂອ້ ລອງຊົງໜາບໍ່? ບ່າວສັນຍາກໍເຫັນຢູ່ມັນສັ້ນ ກໍຍັງຖາມເນາະ. ສັ້ນກວ່ານີ້ ແຕ່ວ່າຍັງບໍ່ມັກສັ້ນເດ້ ຈັ່ງຊົງເນາະ. ທາງບ່າວຫຼ້າວິຖີລາວວ່າຢາກໃຫ້ແທໂຫຼນທຸກຄົນເນາະ ແຕ່ບ່າວສັນຍານີ້ບໍ່ຢາກພ້ອມປານໃດ. ແຕ່ເນາະ ໄດ້ແລ້ວພີ່ນ້ອງເອີຍ ໄດ້ແລ້ວ ໄດ້ແລ້ວ ແລ້ວແຫຼະ ຍັງຄັບ ໃຈເຢັນ ໃຈເຢັນ ຍັງກັນເຂົ້າໃຫ້ນ້ອງເພິ່ນຈັກແປັບ. ຈະຫຼາຍຂັ້ນຕອນເນາະ ບ່າວພອນເນາະ. ຫຼາຍ. ເວົ້າງ່າຍໆ ຄັນມີຜູ້ສັ່ງສອນ ຫຼືວ່າສຶກສາອົບຮົມເນາະ ນ້ອງນີ້ເນາະ ຄັນວ່າມີພໍ່ມີແມ່ ລາວກໍບໍ່ໄດ້ເປັນຄົນຂີ້ຮ້າຍເດ້ທຸກຄົນ ແມ່ນບໍ່? ແມ່ນ ລາວກໍຊິເປັນຄົນດີ ແລ້ວກໍໜ້າຕາກໍດີເນາະ. ອັນນີ້ເວົ້າງ່າຍໆວ່າສາມມື້ສີ່ມື້ອາບນ້ຳເທື່ອໜຶ່ງ. ມັນກໍ ຈິດໃຈສະອາດນ້ຳບໍ່ຕ້ອງວ່າຊີ້. ແມ່ນ ຈິດໃຈສະອາດນ້ຳບໍ່ຕ້ອງ ຄືເຈົ້າວ່າຫັ້ນແຫຼະ. ບໍ່ ແຕ່ກີ້ລາວກໍອັນນັ້ນຢູ່ໃດ໋ ອັນ ຢາກໃຫ້ເຫັນຕອນທີ່ບ່າວຫຼ້າໄປຕຳບິດ ໂອ້ ຊົງເສື້ອເນາະ ບ່າວຫຼ້າເນາະ. ເອົ້າ ລາວມີຊົງພື້ນດຽວ ເສື້ອພື້ນດຽວເດ້. ຂາດເບິດເນາະ. ບໍ່ໄດ້ຂາດ ກໍມັນເກົ່າຢູ່ ແບບວ່າເຮົາອາບນ້ຳແລ້ວເຮົານອນໃຫ້ມັນແຫ້ງຄາໂຕເລີຍ ໃຫ້ມັນແຫ້ງຄາໂຕ ແລ້ວກໍຂີ້ໄຄທີ່ຕິດຄໍເສື້ອ ເຫັນຢູ່ ເສື້ອລາຍໆ ວ່າລາຍທະຫານ ທະຫານເນາະ ປະມານນີ້. ໂດຍ ແມ່ນລະ. ຊຸມເພິ່ນຄິດວ່າຢູ່ບ່ອນອື່ນເດ້ ບໍ່ໄດ້ຄິດວ່າຢູ່ໃກ້ໆນີ້. ໂດຍ ທາງຊ່າງບົວວ່າ ໂອ້ ສົງໄສຢູ່ເມືອງພິນເຊໂປນພຸ້ນເດ້ນີ້. ໂອ້ ຊ່າງບົວວ່າ ແມ່ນບໍ່ຊ່າງບົວ? ແມ່ນ. ຊຸມເພິ່ນນັ້ນໄປພຸ້ນອີກແລ້ວວ່າ ຄືມາຄັກແທ້ວ່າ. ບໍ່ຄິດບໍ່ຝັນວ່າຢູ່ໃກ້ຈຸດສຸມເນາະ. ບໍ່ໄດ້ຄິດວ່າເຈົ້າຊິ ອັນ ເຈົ້າເບິ່ງ ເຈົ້າເຫັນໃນຕິກຕັອກ ເຈົ້າຄິດບໍ່ວ່າຊິໄດ້ຕັດຜົມໃຫ້ລາວນີ້? ບໍ່ຄິດເລີຍ. ໂອ້ ຊ່າງບົວບໍ່ຄິດເລີຍເນາະ. ຄິດວ່າແຖວເຊໂປນນັ້ນ. ບັດສຸດທ້າຍກໍຊ່າງບົວໄດ້ຕັດຜົມເປັນທີ່ຮຽບຮ້ອຍຊັ້ນເລີຍ. ຫຼໍ່ຂຶ້ນກວ່າເກົ່າ. ເພິ່ນວ່າໄດ້ເບິ່ງໃນຕິກຕັອກນະ ສົງສານລາວ ຕົ້ນໄມ້ໃນບ້ານໃນເຄືອນະ ເພິ່ນວ່າ ເຮືອນຢູ່ໃນເຄືອ. ເອົາໄປເອົາມາພັດຢູ່ຈໍໆບ້ານເອງເນາະ. ເອີ ບໍ່ຮູ້ ຂະໜາດຢູ່ບ້ານເອງໃກ້ໆຍັງບໍ່ຮູ້ເລີຍ. ບໍ່ຮູ້ ເພາະວ່າເຮົາບໍ່ໄດ້ສູ່ໄປຫາລາວເນາະ. ແມ່ນໆ. ເລີ່ມຊິສຳເລັດເສັດສິ້ນແລ້ວທຸກຄົນເອີຍ. ຫົວເທົ່າໃດອັນຫົວໜຶ່ງນີ້? 20,000 ກີບ. 20,000 ກີບເນາະທຸກຄົນ ເປັນເງິນໄທກໍປະມານຢູ່ເທົ່າໃດ? 30 40 ປາຍບາດ. 40 ໜ້າຈະ 40 ແມ່ນ ດຽວນີ້ມັນ 40 ບາດ. 40 ບາດ. ຢ່າວ່ານະ ມີດບາດມືອັນເຈົ້ານະ ເອົາເນາະ. ປາດໂທ້ ບາດມືສັ່ງທຸກຄົນ. ຕັດຜົມ ໂດຍ ໃຫ້ນ້ອງອາເວີຍຈົນມີດມືບາດ ຊ່າງກໍ ທຸ່ມເທຂະໜາດເນາະ. ແລ້ວຈັ່ງວ່າມີດມືບາດ ມີດບາດມື ທາງບ່າວຫຼ້າທຸກຄົນ. ມີດບາດມື ລໍເລີຍບັດນີ້. ບໍ່ເຄີຍເຂົ້າກ້ອງແບບນີ້ນະ. ອ່ະ ພີ່ນ້ອງ ຂັ້ນຕອນສຸດທ້າຍກໍໃກ້ຊິເສັດແລ້ວເນາະ. ແມ່ນ. ຕື່ນເຕັ້ນພີ່ນ້ອງເອີຍ ຕື່ນເຕັ້ນ. ບໍ່ຢາກຕັດເດ້ ຕອນນີ້ກໍໃກ້ຈະສຳເລັດແລ້ວພີ່ນ້ອງ ຖ່າຍຕໍ່ໄດ້ອີກບໍ່ກີ່ນາທີ. ໂທລະສັບຮ້ອນເດ້. ແມ່ນ. ປາດໂທ້ ບາດນີ້ເນາະ ເປັນຄົນໃໝ່ອີ່ຫຼີໄດ໋ບາດນີ້ເນາະ. ຊົງນີ້ກໍໃຊ້ໄດ້ບໍ່ພີ່ນ້ອງເອີຍ? ຄົນທີ່ເບິ່ງຄລິບກໍເມັ້ນເຂົ້າມາແດ່ເດີ. ສຸດໆ ເລີຍນະ ຄືກັບຊ່ອງບ່າວສາຍຝົນນັ້ນລະ ເນາະ ສະໄຕດຽວກັນ ສະໄຕເນາະ. ເພິ່ນໂຊກດີທີ່ວ່າຊ່າງກໍໃຈດີເນາະ. ແມ່ນ. ອັນນັ້ນກໍ ທີ່ບໍ່ເອົາເງິນເອົາຄຳເນາະ ເວົ້າງ່າຍ ແມ່ນຢູ່ ເປັນກັນເອງ. ອາເບີຍ ປິ່ນໜ້າມາພີ້ດູ. ໂອ້ ລາວອະ ລາວເລີຍ ຊ່າງທອງແທ້ໆ ເລີຍບັດນີ້. ອັນນ່າ ຊ່າງເພິ່ນວ່າບໍ່ເອົາເງິນ ຂອບໃຈຊ່າງເພິ່ນເດີເວີຍເດີ. ໂອ້ຍ ໃຈຄືກັນເນາະ ທີ່ມາໃຊ້ບໍລິການ. ຍິນດີ. ດຽວຈະໃຫ້ບ່າວສາຍຝົນຂອບໃຈທາງຊ່າງພຸ້ນເນາະ ບ່າວພອນ ບ່າວສັນຍາ. ໃສ ນ້ອງອາເບີຍ. ເອີ ບັດນີ້ ລໍເລີຍ. ໂອ້ ຄົນໃດ ຄັກເນາະບັດເນາະ. ຈັດໃຫ້ ເອົາແບບນີ້ແຫຼະ. ເອົ້າ ບັດນີ້ຫັນໜ້າໃສ່ອັນທາງອັນຊ່າງບົວເພິ່ນ. ໃຈເດີ ໃຈຄືກັນ. ເອີ ອວຍພອນໃຫ້ເພິ່ນນຳແດ່ ຮ້ານເພິ່ນນະ. ຂອບຄຸນອວຍພອນ. ໂອ້ ຂອບຄຸນອວຍພອນ. ເພິ່ນກໍບໍ່ເປັນເນາະທຸກຄົນ ເອົ້າ ແຕ່ວ່າເດັກນ້ອຍ ເດັກນ້ອຍ. ເອົ້າ ພີ່ນ້ອງເອີຍ ບໍ່ໄດ້ ແຕ່ວ່າ ຂອບໃຈຫຼາຍໆ ສຶກສາອົບຮົມ. ໂດຍ ເອົ້າ ພີ່ນ້ອງເອີຍ ເອົາ ບັດນີ້ເຮົາກໍຂອບໃຈທັງຊ່າງບົວເດີ ທີ່ອັນຕັດຜົມໃຫ້ນ້ອງເພິ່ນ. ໂດຍ ຄືເນາະ ທີ່ໄດ້ຕັດຜົມໃຫ້ນ້ອງອາເບີຍເພິ່ນ. ຈັ່ງໃດກໍຂອບໃຈຫຼາຍໆເດີອ້າຍເດີ ຂອບໃຈຫຼາຍໆ. ຂອບໃຈ ຂອບໃຈທາງຊ່າງບົວ. ຈັ່ງໃດກໍຂອບໃຈທີມງານຢູທູບເບີ. ໂດຍ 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 ໂດຍ. ມາຢ້ຽມຢາມຊ່າງບົວກໍຂອບໃຈຫຼາຍ ໆ. ໂດຍ ຂອບໃຈ ຂອບໃຈກັນ. ເອົ້າ ໂອເຄ ໂຊກດີເນາະ. ເອົ້າ ໂອເຄເນາະທຸກຄົນ ດຽວເຮົາກໍຈະໄປຫານ້ອງອາເບີຍຕໍ່. ເປັນຈັ່ງໃດ ຮູ້ສຶກຕັດຜົມໃໝ່ແລ້ວ? ດີໃຈ. ອ່ະ ເຢັນບໍ່? ເຢັນຫົວບໍ່? ບໍ່ເຫັນ. ບໍ່ເຢັນຫົວຢູ່ບໍ່? ເຢັນ ເນາະ. ເຢັນເນາະ. ເອີ ເຢັນຫົວເນາະ. ເຢັນ. ຮູ້ສຶກວ່າຈະຫຼໍ່ຂຶ້ນໜ້ອຍໜຶ່ງເນາະ. ບັດນີ້ໄປອາບນ້ຳຄັກໆເດີ ມື້ແລງເດີ. ໂດຍ. ຫຼືວ່າຊິພາໄປອາບນ້ຳຢູ່ບ້ານລຸງໂຈ້ຍບໍ່? ເດີນໄປພຸ້ນລະ. ຟັງເບິ່ງກ່ອນເນາະ. ຟັງເບິ່ງກ່ອນເນາະ ມັນໄກແດ່ ອັນນັ້ນເນາະ. ເອົ້າ ໂອເຄ ມື້ນີ້ກະພາລະກິດພານ້ອງມາຕັດຜົມກະຊິໄດ້ເສັດສິ້ນແລ້ວເນາະ ບ່າວພອນເນາະ. ເຮົາກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່. ເອົ້າ ສະບາຍດີນ້ອງເອີຍ.